ອ້າວ ສະບາຍດີອ້າຍແດງ, ກຳລັງເຮັດຫຍັງຢູ່ນໍ? ສະບາຍດີນົກຍຸງ. ອໍ ອ້າຍກຳລັງລອງຫຼິ້ນເຄື່ອງຫຼິ້ນທີ່ອ້າຍເຮັດຂຶ້ນມາເອງຢູ່. ມາ ມາ ມາຫຼິ້ນນຳກັນໄວ. ໂອ້ ຄັກແທ້. ເອົ້າ ເຮົາມາສະບາຍດີນ້ອງໆທາງບ້ານກັນກ່ອນ. ສະບາຍດີນ້ອງໆ ແລະ ໝູ່ເພື່ອນໝົດທຸກຄົນ. ຂໍຕ້ອນຮັບເຂົ້າສູ່ລາຍການສຶກສາຮູບແບບໃໝ່ ທີ່ຈະພານ້ອງໆໄປມ່ວນຊື່ນ ພ້ອມການຮຽນຮູ້ສິ່ງຕ່າງໆໄປພ້ອມກັນໃນລາຍການ ຮຽນຮູ້ຮ່ວມກັນ. ແລ້ວອັນນີ້ມັນແມ່ນຫຍັງ? ໂອ້ ອັນນີ້ແມ່ນໂທລະໂຄ່ງເຈ້ຍ ໃຊ້ໄວ້ກະຈາຍສຽງໃຫ້ຄົນທີ່ຢູ່ໄກໆໄດ້ຍິນສຽງຂອງພວກເຮົາຫັ້ນເດ. ແລ້ວນ້ອງໆຮູ້ບໍ່ວ່າ ນອກຈາກໂທລະໂຄ່ງແລ້ວ ໃນໂລກນີ້ຍັງມີເຄື່ອງມືສື່ສານຫຍັງອີກແດ່? ໂອ້ ຢາກຮູ້ເດ້ນົກຍຸງ. ຖ້າຢາກຮູ້ ພວກເຮົາໄປເບິ່ງພ້ອມໆກັນເລີຍກັບຊ່ວງ ມ່ວນຊື່ນກັບນິທານ. ມ່ວນຊື່ນກັບນິທານ. ສະບາຍດີນ້ອງໆ, ກັບມາພົບກັບສາວຄູນົກອຽງອີກແລ້ວ. ມື້ນີ້ສາວຄູນົກອຽງກໍມີນິທານມ່ວນໆມາເລົ່າໃຫ້ນ້ອງໆຟັງ. ຊຶ່ງນິທານເລື່ອງນີ້ມີຊື່ວ່າ ກົບນ້ອຍນັກສື່ສານ. ທີ່ບວກນ້ຳນ້ອຍກາງທົ່ງ ມີແມ່ກົບ ແລະ ລູກສີ່ໂຕອາໄສຢູ່. ວັນໜຶ່ງ ແມ່ກົບໄດ້ລົມກັບລູກໆທັງສີ່ໂຕ ເພື່ອບອກສອນວິທີການດຳລົງຊີວິດ. ລູກໆ, ດຽວນີ້ພວກເຈົ້າທຸກໂຕກໍໃຫຍ່ພໍທີ່ຈະເພິ່ງຕົວເອງໄດ້ແລ້ວ. ພວກລູກໆຕ້ອງໄດ້ຮຽນຮູ້ຊອກຫາກິນ ແລະ ຝຶກວິທີການເອົາຕົວລອດ ເມື່ອພົບໄພອັນຕະລາຍດ້ວຍໂຕຂອງພວກລູກເອງ. ເຈົ້າແມ່, ແລ້ວພວກລູກຕ້ອງເຮັດແນວໃດ? ບໍ່ມີຫຍັງຍາກເລີຍ, ເພາະພວກເຈົ້າທຸກໂຕມີລີ້ນທີ່ຍາວໜຽວ ໄວ້ຈັບແມງໄມ້ ແລະ ອາຫານ, ມີຂາທີ່ແຂງແຮງ, ສາມາດໂດດເຕັ້ນໄປໄດ້ທຸກທີ່ ແລະ ທີ່ສຳຄັນແມ່ນພວກເຈົ້າທຸກໂຕແມ່ນມີສຽງຮ້ອງທີ່ເປັນເອກະລັກ ໄວ້ເປັນເຄື່ອງມືສື່ສານ ແລະ ຕິດຕໍ່ເຊິ່ງກັນແລະກັນ. ເມື່ອສອນລູກໆແລ້ວ, ມື້ຕໍ່ມາ ແມ່ກົບກໍປ່ອຍໃຫ້ລູກກົບທຸກໂຕອອກໄປຮຽນຮູ້ໂລກກວ້າງ. ພວກກົບນ້ອຍໂດດເຕັ້ນແຈກຢາຍກັນໄປ ເພື່ອຊອກຫາກິນໃຜມັນຢ່າງມ່ວນຊື່ນ. ໃນຂະນະທີ່ພວກເຂົາກຳລັງເພີດເພີນໃນການຫາອາຫານຢູ່ນັ້ນ, ທັນໃດນັ້ນ ກໍໄດ້ມີເງົາມືດທີ່ໜ້າຢ້ານກົວມາບົດບັງແສງຕາເວັນ. ເມື່ອກົບນ້ອຍແນມເບິ່ງ ກໍໄດ້ຮູ້ວ່ານັ້ນແມ່ນເງົາຂອງນົກຍາງໃຫຍ່ ທີ່ເຂົ້າມາເພື່ອຫວັງຈະຈັບກິນກົບນ້ອຍເປັນອາຫານ. ພວກກົບນ້ອຍຟ້າວໂດດໜີຢ່າງສຸດແຮງ, ກະແຈກກະຈາຍໄປຄົນລະທິດລະທາງ. ພວກເຂົາໄດ້ຫຼົບລີ້ນົກຍາງດ້ວຍຄວາມຢ້ານກົວ. ດ້ວຍຄວາມຢ້ານຫຼາຍ, ກົບນ້ອຍຈຶ່ງໄດ້ແຕ່ພາກັນລີ້ຊ້ອນຢູ່ ເພື່ອລໍຖ້າໃຫ້ພົ້ນຈາກໄພອັນຕະລາຍ. ຈົນເວລາຄ້ອຍຄ່ຳລົງ, ນົກຍາງໃຫຍ່ບໍ່ສາມາດຊອກເຫັນກົບນ້ອຍໄດ້, ມັນຈຶ່ງໄດ້ບິນຈາກໄປ. ເມື່ອກົບນ້ອຍເຫັນວ່າປອດໄພແລ້ວ, ຈຶ່ງພາກັນອອກມາຈາກບ່ອນທີ່ລີ້ຊ້ອນຢູ່. ແຕ່ຍ້ອນຄວາມຕົກໃຈບວກກັບຄວາມມືດ, ພວກເຂົາບໍ່ສາມາດເບິ່ງເຫັນໂຕກົບອື່ນໆໄດ້. ກົບນ້ອຍໄດ້ຄິດເຖິງຕອນທີ່ແມ່ກົບໄດ້ບອກສອນໄວ້. ເມື່ອເວລາປະສົບໄພ ຫຼື ພັດຫຼົງກັນ, ໃຫ້ພວກລູກໃຊ້ສຽງຮ້ອງທີ່ມີຊອກຫາກັນແລະກັນເດີ້. ແລ້ວກົບນ້ອຍກໍເລີ່ມສົ່ງສຽງດັງກ້ອງຂຶ້ນ. ສຽງນັ້ນດັງໄປຮອດຫູຂອງກົບໂຕອື່ນໆທີ່ລີ້ຊ້ອນຢູ່. ທຸກໂຕເລີ່ມຮ້ອງຂຶ້ນພ້ອມກັນ ເພື່ອສື່ສານໃຫ້ຮູ້ບ່ອນຢູ່ຂອງແຕ່ລະໂຕ. ຍ້ອນສຽງຮ້ອງຂອງພວກເຮົານີ້ແຫຼະເນາະ, ເຮັດໃຫ້ພວກເຮົາສາມາດມາພົບກັນໄດ້ຢ່າງປອດໄພ. ໄປ, ພວກເຮົາພາກັນກັບໄປຫາແມ່ກັນເຖາະ. ທາງດ້ານແມ່ກົບ, ດ້ວຍຄວາມເປັນຫ່ວງ, ແມ່ກົບຈຶ່ງໄດ້ອອກນຳຫາລູກໆ. ແຕ່ຍ້ອນຄວາມມືດ, ແມ່ກົບບໍ່ສາມາດແນມເຫັນໄດ້ໄກ. ແມ່ກົບຈຶ່ງໄດ້ໃຊ້ສຽງຮ້ອງຂອງຕົນທີ່ມີ ຮ້ອງຂຶ້ນເພື່ອຕາມຫາລູກໆ. ອົບໆ ອົບໆ ລູກໆຢູ່ໃສນໍ? ແມ່ຢູ່ທາງນີ້ເດີ້. ອົບໆ ອົບໆ. ສຽງຂອງແມ່ດັງກ້ອງໄປຮອດລູກໆທີ່ຢູ່ຫ່າງອອກໄປ. ລູກກົບນ້ອຍທຸກໂຕ ກໍເປັ່ງສຽງກັບຄືນ ເພື່ອບອກບ່ອນຢູ່ໃຫ້ແມ່. ອົບ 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 ແມ່ ພວກລູກຢູ່ທາງນີ້ເດີ. ອົບ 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 ອົບ. ຍ້ອນສຽງຮ້ອງຂອງພວກເຂົາທີ່ໃຊ້ສື່ສານເຖິງກັນ, ໃນທີ່ສຸດ ພວກເຂົາທຸກໂຕກໍສາມາດພົບກັບແມ່ກົບ ແລະ ກໍກັບບ້ານດ້ວຍຄວາມປອດໄພ. ເປັນແນວໃດນ້ອງໆ ສຳລັບນິທານຂອງພວກເຮົາໃນມື້ນີ້? ມ່ວນຫຼາຍເລີຍນົກຍູງ, ການສື່ສານນີ້ມີປະໂຫຍດອີ່ຫຼີເນາະ. ແມ່ນແລ້ວ. ແລ້ວຢູ່ບ້ານປ່າຜາສຸກເຮົາເດ, ພວກເດັກນ້ອຍ ແລະ ສັດຕ່າງໆ ມີວິທີການສື່ສານກັນແບບໃດເນາະ? ຢາກຮູ້ແມ່ນບໍ່? ຖ້າຢາກຮູ້ ພວກເຮົາໄປເບິ່ງນຳກັນເລີຍ. ປູນາ ແລະ ສັນຕິ ເປັນເພື່ອນທີ່ດີຕໍ່ກັນ, ຮັກແພງໝູ່ເພື່ອນ, ຊ່ວຍເຫຼືອເຊິ່ງກັນ. ປູນາ ແລະ ສັນຕິ ມັກຫຼາຍຢ່າງຄືກັນ, ໜຶ່ງໃນນັ້ນຄືການຮຽນຮູ້. ມ່ວນຊື່ນເບີກບານ ປະສົມປະສານສາມັກຄີ, ມາຮຽນຮູ້ໃນວັນນີ້ ກັບປູນາ ແລະ ສັນຕິ. ປູນາ ປູນາ ຖ້າຂ້ອຍແດ່. ມາ ມາ ຍ່າງມາໄວໆ. ເອົ້າ ປູນາ ເຈົ້າຢຸດເຮັດຫຍັງ? ຄ່ອຍໆ ສັນຕິ, ເບິ່ງນັ້ນແມ້. ໂອ້. ສຽງຫຍັງ? ສັນຕິ ເບິ່ງນັ້ນ. ໂອ້ ອັນນັ້ນແມ່ນຫຍັງອ້າຍແດງ? ປູນາ ສັນຕິ, ອັນນີ້ເອີ້ນວ່າໝາກກະແລັງ. ໂອ້ ກະແລັງ. ແລ້ວກະແລັງໃຊ້ໄວ້ເຮັດຫຍັງ? ໝາກກະແລັງແມ່ນເຄື່ອງສົ່ງສັນຍານໃຫ້ຄົນຢູ່ໄກໆໄດ້ຍິນສຽງຂອງເຮົາ ຫຼື ໄວ້ສົ່ງສຽງເຕືອນໃຫ້ຄົນຮູ້ວ່າມີຄົນຢູ່. ໂອ້ ຄັກເນາະປູນາ. ໄປ ສັນຕິ. ດຽວຖ້າຂ້ອຍແດ່. ເອົ້າ ປູນາ ສັນຕິ, ນີ້ແມ່ນໂທລະສັບທີ່ອ້າຍເຮັດຂຶ້ນເອງ. ອ້າຍແດງ, ພວກເຮົາຢາກລອງຫຼິ້ນເບິ່ງເດ້. ລອງເອົາໄປຫຼິ້ນເບິ່ງເດີ, ຄັກໃດ໋. ຮາໂຫຼ ຮາໂຫຼ ນີ້ແມ່ນສຽງຂອງສັນຕິ. ປູນາ ປູນາ ໄດ້ຍິນບໍ່? ໄດ້ຍິນບໍ່ປູນາ? ຮາໂຫຼ ຮາໂຫຼ ໄດ້ຍິນບໍ່ສັນຕິ? ໄດ້ຍິນບໍ່? ໄດ້ຍິນແລ້ວປູນາ, ເຈົ້າໄດ້ຍິນຂ້ອຍບໍ່? ໂທລະສັບທີ່ອ້າຍເຮັດຄັກບໍ່? ຄັກອີ່ຫຼີອ້າຍແດງ. ຮາໂຫຼ ຮາໂຫຼ ໄດ້ຍິນບໍ່? ແລ້ວນອກຈາກສິ່ງເຫຼົ່ານີ້ ຍັງມີຫຍັງອີກອ້າຍແດງ? ມາ, ດຽວອ້າຍຈະເວົ້າສູ່ຟັງວ່າເຄື່ອງມືສື່ສານນີ້ມີຫຍັງອີກແດ່. ອັນນີ້ແມ່ນວິທະຍຸ, ໃຊ້ໄວ້ຟັງເພງ, ຟັງຂ່າວສານ ແລະ ເລື່ອງລາວຕ່າງໆ. ສ່ວນນີ້ແມ່ນໂທລະພາບ, ໃຊ້ໄວ້ເບິ່ງຂ່າວສານ, ຮູບເງົາ ແລະ ວິດີໂອຕ່າງໆ. ການສື່ສານ ແລະ ເຄື່ອງມືການສື່ສານນີ້ ມີຫຼາຍຢ່າງເນາະ ອ້າຍແດງ. ແມ່ນແລ້ວ ປູນາ, ສັນຕິ, ເຄື່ອງມືສື່ສານແມ່ນມີຫຼາກຫຼາຍຊະນິດ ແລະ ມີຄວາມຈຳເປັນຫຼາຍກັບຊີວິດຂອງຄົນເຮົາ. ໃຫ້ພວກເຈົ້າຈື່ໄວ້ເດີ້. ອາໂຫຼ ອາໂຫຼ ອ້າຍແດງ ໄດ້ຍິນບໍ່ ໄດ້ຍິນບໍ່? ໄດ້ຍິນແລ້ວ ໄດ້ຍິນແລ້ວ. ນົກຍຸງເດ້ ໄດ້ຍິນບໍ່? ຄັກເນາະອ້າຍແດງ. ເປັນແນວໃດນ້ອງໆ? ມື້ນີ້ໄດ້ຮຽນຮູ້ຫຼາຍຢ່າງເລີຍກ່ຽວກັບການສື່ສານ, ບໍ່ວ່າຈະເປັນການສື່ສານຂອງສັດ, ຂອງຄົນ, ລວມໄປເຖິງການຮຽນຮູ້ກ່ຽວກັບເຄື່ອງມືສື່ສານຕ່າງໆ. ຍັງໄດ້ມ່ວນຊື່ນກັບກາຕູນຂອງປູນາ ແລະ ສັນຕິອີກ. ແມ່ນແລ້ວ, ນອກຈາກຈະໄດ້ຄວາມຮູ້ແລ້ວ, ຖ້ານ້ອງໆຢາກໄດ້ເຄື່ອງຫຼິ້ນແບບນີ້, ໃຫ້ນ້ອງໆໄປຊອກຫາວັດສະດຸອ້ອມຕົວຂອງນ້ອງໆມາລອງເຮັດເບິ່ງເດີ້. ແລ້ວນ້ອງໆກໍຈະມ່ວນຄືເອື້ອຍນົກຍຸງກັບອ້າຍແດງຄືກັນ. ແມ່ນແລ້ວ, ແລ້ວກັບມາພົບກັບເອື້ອຍນົກຍຸງ ແລະ ອ້າຍແດງໄດ້ໃໝ່ໃນຕອນໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ບາຍບາຍ. ໂອ້ຍ ຟັງວິທະຍຸ. ວິທະຍຸແມ່ນຫຍັງ? ວິທະຍຸນີ້ຫວາ? ກໍໄວ້ໃຊ້ຟັງເພງ, ຟັງຂ່າວ, ຟັງນິທານ, ໄດ້ທຸກຢ່າງແຫຼະນີ້ນະ. ພວກຫຼານຢາກຟັງບໍ່? ຫື? ຢາກຟັງວິທະຍຸບໍ່? ນີ້ເຫັນບໍ່? ນີ້ກຳລັງຟັງຂ່າວຢູ່. ເອົ້າ ຕູ້ຮັບໂທລະສັບກ່ອນເດີ. ເອົາ ອັນນີ້ໄປຟັງ ໄປ. ຮາໂຫຼ ໃຜນໍນີ້? ອູ້.